ສະບາຍດີທ່ານຜູ້ຊົມຜູ້ຟັງ, ມື້ນີ້ຂ້າພະເຈົ້າ Galaxy News ມີຂ່າວລະຫວ່າງປະເທດຈະມານຳສະເໜີໃຫ້ບັນດາແຂກບັນດາທ່ານໄດ້ຮັບຊົມໄດ້ຮັບຟັງ. ເຫດການກາດຍິງໃນມັດສະຢິດສອງແຫ່ງເມື່ອອາທິດທີ່ຜ່ານມາ ເຮັດໃຫ້ມີຜູ້ເສຍຊີວິດຢ່າງໜ້ອຍ 50 ຄົນ, ຖືເປັນຄວາມໂສກເສົ້າໃນປະຫວັດສາດຂອງປະເທດນິວຊີແລນ. ໂດຍລ່າສຸດ ລັດຖະບານນິວຊີແລນກຳລັງເລັ່ງປະຕິຮູບກົດໝາຍກ່ຽວກັບອາວຸດປືນໃຫ້ເຂັ້ມງວດຫຼາຍຂຶ້ນ. ໃນຂະນະດຽວກັນ, ມື້ນີ້ຕຳຫຼວດອົດສະຕາລີໄດ້ກວດຄົ້ນເຮືອນພັກສອງຫຼັງ, ເຊິ່ງຄາດວ່າອາດກ່ຽວຂ້ອງກັບຄົນຮ້າຍທີ່ເປັນພົນລະເມືອງຂອງອົດສະຕາລີ. ນາຍົກລັດຖະມົນຕີ ຈາຊິນດາ ອາເດີນ ກ່າວມື້ນີ້ວ່າ ຄະນະລັດຖະມົນຕີນິວຊີແລນມີມະຕິສະໜັບສະໜູນການປະຕິຮູບກົດໝາຍຄອບຄອງອາວຸດປືນ ເພື່ອເຮັດໃຫ້ບ້ານເມືອງປອດໄພ, ໂດຍຈະເປີດເຜີຍພາຍໃນ 10 ມື້ນັບຈາກມື້ທີ່ເກີດເຫດກາດຍິງໃນເມື່ອວັນທີ 15 ມີນາ. ຂະນະທີ່ກ່ອນໜ້ານີ້ ອາເດີນເຄີຍເວົ້າສະໜັບສະໜູນການຫ້າມອາວຸດປືນອັດຕະໂນມັດ ແລະ ຮຽກຮ້ອງໃຫ້ຜູ້ຄອບຄອງອາວຸດປືນເຄິ່ງອັດຕະໂນມັດຍອມສົ່ງມອບອາວຸດໃຫ້ກັບທາງການ. ດ້ານເຈົ້າຂອງຮ້ານປືນໃນເມືອງໄຄຣສເຊີດເປີດເຜີຍວ່າ ທ້າວ ເບຣນຕັນ ທາແຣນ ຄົນຮ້າຍຊາວອົດສະຕາລີອາຍຸ 28 ປີ ຊື້ປືນຈາກຮ້ານຂອງລາວໄປສີ່ກະບອກ ແລະ ລູກປືນຜ່ານລະບົບອອນລາຍ ລະຫວ່າງເດືອນທັນວາ 2017 ເຖິງເດືອນມີນາປີທີ່ຜ່ານມາ, ແຕ່ຢືນຢັນວ່າການຊື້ຂາຍເປັນໄປຕາມກົດໝາຍ ແລະ ປືນອານຸພາບສູງທີ່ຄົນຮ້າຍໃຊ້ກາດຍິງບໍ່ໄດ້ຊື້ມາຈາກຮ້ານຂອງລາວ. ນອກຈາກນີ້, ລາວຍັງສະໜັບສະໜູນການປະຕິຮູບກົດໝາຍປືນຂອງລັດຖະບານ. ປັດຈຸບັນຄາດວ່າພົນລະເມືອງນິວຊີແລນທີ່ມີປະມານ 5 ລ້ານຄົນ ຄອບຄອງອາວຸດປືນປະມານ 1,500,000 ກະບອກ. ໂດຍຕາມກົດໝາຍ, ໃບອະນຸຍາດຄອບຄອງປືນຈະອອກໃຫ້ກັບຕົວບຸກຄົນ ບໍ່ແມ່ນທີ່ອາວຸດ, ເຮັດໃຫ້ຍາກຕໍ່ການກວດສອບຈຳນວນປືນທີ່ແຕ່ລະຄົນຄອບຄອງຢູ່. ຢ່າງໃດກໍຕາມ, ຜ່ານມານິວຊີແລນເປັນໜຶ່ງໃນປະເທດທີ່ມີເຫດອາດຊະຍາກຳທີ່ຮຸນແຮງຕ່ຳທີ່ສຸດໃນໂລກ. ສຳລັບປະເດັນການສືບສວນສອບສວນນັ້ນ, ລ່າສຸດເຈົ້າໜ້າທີ່ປະມານ 250 ຄົນທົ່ວປະເທດຍັງເລັ່ງເຮັດວຽກແຂ່ງກັບເວລາ, ໂດຍສາມາດສະຫຼຸບໄດ້ແລ້ວວ່າຄົນຮ້າຍລົງມືພຽງຄົນດຽວ. ດ້ານຕຳຫຼວດອົດສະຕາລີໄດ້ບຸກກວດຄົ້ນບ້ານສອງຫຼັງໃນລັດນິວເຊົາເວວ ໃນຊ່ວງເຊົ້າມື້ນີ້, ໂດຍເຊື່ອວ່າກ່ຽວຂ້ອງກັບທ້າວ ເບຣນຕັນ ທາແຣນ ຄົນຮ້າຍ ແລະ ໜຶ່ງໃນນັ້ນເປັນເຮືອນເອື້ອຍຂອງລາວ. ຕຳຫຼວດອົດສະຕາລີເປີດເຜີຍວ່າ ທາແຣນອາໄສໃນປະເທດພຽງ 45 ມື້ໃນຊ່ວງ 3 ປີທີ່ຜ່ານມາ ແລະ ບໍ່ໄດ້ຢູ່ໃນບັນຊີເຝົ້າສັງເກດການຜູ້ກໍ່ການຮ້າຍ. ສ່ວນມັດສະຢິດທີ່ເກີດເຫດທັງສອງແຫ່ງກຽມຈະເປີດອີກຄັ້ງໃນວັນສຸກນີ້, ຂະນະທີ່ປະຊາຊົນຫຼາຍໝື່ນຄົນຕ່າງກໍມາໄວ້ອາໄລ, ໂດຍເວັບໄຊຊ່ວຍເຫຼືອຄອບຄົວເຫຍື່ອເຫດກາດຍິງສາມາດລະດົມທຶນໄດ້ 5,500,000 ໂດລານິວຊີແລນ ຫຼື ປະມານ 30 ພັນລ້ານກວ່າກີບ. ຂະນະດຽວກັນມີລາຍງານວ່າເຈົ້າໜ້າທີ່ໄດ້ຈັບກຸມຊາຍຊາວນິວຊີແລນອາຍຸ 18 ປີ ເມື່ອວັນສຸກທີ່ຜ່ານມາ ແລະ ມື້ນີ້ສານບໍ່ໃຫ້ປະກັນຕົວ ຫຼັງພົບວ່າມີພຶດຕິກຳເຜີຍແຜ່ຄລິບການກໍ່ເຫດຂອງຄົນຮ້າຍ ແລະ ໂພສພາບໜຶ່ງໃນມັດສະຢິດພ້ອມຂໍ້ຄວາມວ່າ ເປົ້າໝາຍພ້ອມຍິງ, ໂດຍອາດຕິດຄຸກສູງສຸດ 14 ປີສຳລັບແຕ່ລະກະທົງ, ແຕ່ຕຳຫຼວດບໍ່ພົບວ່າຊາຍຄົນດັ່ງກ່າວກ່ຽວຂ້ອງກັບເຫດກາດຍິງ. ດ້ານໜ່ວຍງານລັດ ແລະ ເອກະຊົນຫຼາຍແຫ່ງໃນນິວຊີແລນໄດ້ຕັດສິນໃຈເລີ່ມຖອນໂຄສະນາອອກຈາກເຟສບຸກ, ລວມເຖິງສຳນັກງານສະຫຼາກກິນແບ່ງ ຫຼື Lotto NZ ເຊິ່ງເປັນໄປຕາມແນວທາງສະມາຄົມນັກໂຄສະນາ ແລະ ສະພາການສື່ສານເຊີງພານິດຂອງປະເທດ ທີ່ຮຽກຮ້ອງໃຫ້ຜູ້ປະກອບການທົບທວນການລົງໂຄສະນາໃນເຟສບຸກ ເພື່ອກົດດັນໃຫ້ເຟສບຸກເພີ່ມມາດຕະການຄວບຄຸມດູແລເນື້ອຫາທີ່ກ່ຽວຂ້ອງກັບການກຽດຊັງຫຼາຍຂຶ້ນ. ເຊິ່ງເມື່ອວັນເສົາທີ່ຜ່ານມາ, ເຟສບຸກເປີດເຜີຍວ່າໄດ້ລົບຄລິບທີ່ກ່ຽວຂ້ອງກັບເຫດກາດຍິງໄປແລ້ວ 1 ລ້ານກວ່າຄັ້ງ ພາຍໃນ 24 ຊົ່ວໂມງທຳອິດ.